ໃນຕອນບ່າຍຂອງວັນທີ 23 ພະຈິກນີ້ ຢູ່ທີ່ສະໂມສອນໂຮງຮຽນມັດທະຍົມສົມບູນວຽງຈັນ ໄດ້ມີພິທີມອບຫຼຽນລາງວັນໃຫ້ແກ່ນັກກິລາດຶງເຊືອກ ພາຍຫຼັງໄດ້ດຳເນີນການແຂ່ງຂັນມາແຕ່ວັນທີ 18 ພະຈິກ 2025 ໂດຍມີທ່ານ ອະລຸນແກ້ວ ກິດຕິຄຸນ ປະທານສະຫະພັນກິລາດຶງເຊືອກແຫ່ງຊາດລາວ, ມີຄະນະອະນຸກຳມະການຕະຫຼອດຮອດຄູຝຶກ ແລະ ນັກກິລາເຂົ້າຮ່ວມ. ການແຂ່ງຂັນກິລາດຶງເຊືອກໃນຄັ້ງນີ້ແມ່ນໄດ້ຊິງຊາຍຫ້າຫຼຽນຄຳ ໂດຍມາຈາກສາມແຂວງຄື ແຂວງອັດຕະປື, ແຂວງຄຳມ່ວນ, ແຂວງຫຼວງນ້ຳທາ, ນະຄອນຫຼວງວຽງຈັນ ແລະ ກະຊວງປ້ອງກັນປະເທດ. ສຳລັບທີມຊາຍສີ່ຄົນ ຫຼຽນຄຳໄດ້ແກ່ນະຄອນຫຼວງວຽງຈັນ, ກະຊວງປ້ອງກັນປະເທດໄດ້ຫຼຽນເງິນ ແລະ ແຂວງອັດຕະປືໄດ້ຫຼຽນທອງ. ປະເພດທີມຍິງສີ່ຄົນ ຫຼຽນຄຳເປັນຂອງກະຊວງປ້ອງກັນປະເທດ, ຫຼຽນເງິນນະຄອນຫຼວງວຽງຈັນ, ຫຼຽນທອງແຂວງອັດຕະປື. ປະເພດທີມຊາຍແປດຄົນ ຫຼຽນຄຳກະຊວງປ້ອງກັນປະເທດ, ຫຼຽນເງິນນະຄອນຫຼວງວຽງຈັນ, ຫຼຽນທອງແຂວງອັດຕະປື. ປະເພດທີມຍິງແປດຄົນ ຫຼຽນຄຳກະຊວງປ້ອງກັນປະເທດ, ຫຼຽນເງິນນະຄອນຫຼວງວຽງຈັນ, ຫຼຽນທອງແຂວງຫຼວງນ້ຳທາ ແລະ ປະເພດທີມປະສົມຊາຍສີ່ຍິງສີ່ ລວມແປດຄົນ ຫຼຽນຄຳກະຊວງປ້ອງກັນປະເທດ, ຫຼຽນເງິນນະຄອນຫຼວງວຽງຈັນ ແລະ ຫຼຽນທອງແຂວງອັດຕະປື. ສັງລວມແລ້ວ, ການແຂ່ງຂັນກິລາດຶງເຊືອກໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມ 2025 ກະຊວງປ້ອງກັນປະເທດ ຄອງເຈົ້າຫຼຽນຄຳດ້ວຍສີ່ຫຼຽນຄຳ, ໜຶ່ງຫຼຽນເງິນ.